ຂ້າໄປລວມ ເອົ້າ ຫາຍໄປທີລະຄົນ ທີມງານເຮົາເນາະ ໃນບ້ານໄປລວມເລີຍ. ເພິ່ນມີວຽກດ່ວນ ວຽກລວມ ເອົາຄັກໆໄດ້ຊ່າງ. ໃຊ່ຄັບ. ໂອ້ ເນາະ ຖ້າມີງົບເຮັດອັນວ່າແນວກັ້ງບັນໄດໃຫ້ນ້ອງເພິ່ນແດ່ ເພິ່ນວ່າ ພີ່ນ້ອງເອີຍ ຢ້ານບັນໄດມັນດອກໄວເນາະ. ອັນນີ້ກໍພໍດີຢູ່ເດ້ ພີ່ນ້ອງເອີຍ ນີ້ເນາະ ປຶບ ພໍດີເນາະ. ແຕ່ວ່າຖ້າຝົນກໍຖືກແດ່ແຫຼະ ຝົນກໍຖືກແດ່ແຫຼະ ແຕ່ວ່າກໍຊິບໍ່ປານໃດ ຝົນກໍໄດ້ເນາະ ເພາະວ່າມັນມີໂຕນີ້ກັ້ງຢູ່ ນີ້ເລີຍພີ່ນ້ອງເນາະ. ຖືກກໍໄດ້ເລັກນ້ອຍນີ້ແຫຼະເນາະ ທຳມະດາ. ໂອ້ ພີ່ນ້ອງ ສະບາຍດີ ສະບາຍດີເດີເນາະ. ເພິ່ນໃສ່ຜ້າຖົງເດີມື້ນີ້ ພີ່ນ້ອງເອີຍເນາະ. ລາວກໍລຸກກຸກກົວຢູ່ຜູ້ດຽວມື້ນີ້ເນາະ. ໄປທາງໃດບໍ່ແລະນ້ອງນຸ່ງແມ່? ນ້ອງໄປສົ່ງແມ່ໄປສັກຢາ ແມ່ບໍ່ສະບາຍ. ເອົ້າ ຫຼືວ່າດຽວໄປຖາມບ່າວບຸນເພິ່ນອີກກ່ອນ ວ່າເພິ່ນຊິຊື້ຕົວບາງ ຫຼືວ່າຕົວໜາ. ຖ້າວ່າເປັນອັນວ່າອັນນັ້ນກໍແມັດໜຶ່ງເນາະ ກົມກ້ອງ. ຕົວໜາສາມແຜ່ນ. ສາມແຜ່ນ ສາມແຜ່ນເນາະ ໂຕຢຽບອັນຄອງໃຫຍ່ນະເນາະ. ແມ່ນໆ. ຖ້າວ່າໂຕນີ້ຕ້ອງວ່າກັນໃໝ່ອີກບໍ່? ເວົ້າໃໝ່ ເວົ້າໃໝ່. ເອົາໄລ່ສອງຢ່າງເລີຍໃຫ້ກໍໄດ້. ຖ້າວ່າເຮົາເອົາໂຕໃດ ເຮົາຊິເລືອກເອົາຫັ້ນແຫຼະ. ເອົາບໍ່ໄດ້. ຖ້າວ່າໂຕນີ້ກໍປະມານສີ່ພຸ້ນແຫຼະເນາະ. ໄດ້ເລີຍນະ. ເພິ່ນໃສ່ຜ້າຖົງເດີມື້ນີ້ ພີ່ນ້ອງເອີຍເນາະ. ລາວກໍລຸກກຸກກົວຢູ່ຜູ້ດຽວມື້ນີ້ເນາະ. ໄປທາງໃດບໍ່ແລະນ້ອງນຸ່ງແມ່? ນ້ອງໄປສົ່ງແມ່ໄປສັກຢາ ແມ່ບໍ່ສະບາຍ. ເອົ້າ ລາວເປັນຫຍັງ ອັນເພິ່ນບໍ່ສະບາຍ? ໂດຍ. ອ້າວ ພີ່ນ້ອງເອີຍເນາະ ກໍເລີຍພາແມ່ເພິ່ນໄປຄລີນິກ. ໂດຍ. ໂອ້ ເປັນຈັ່ງໃດ ລາວເປັນຈັ່ງໃດ ອາການລາວ? ແບບລາວເປັນພະຍາດຫັ້ນນະ ພະຍາດມັນອອກ. ໂຕ ຕັດພາບມາທາງພີ້ບາດທີນີ້ ພີ່ນ້ອງເອີຍເນາະ ແຈ້ງຫູແຈ້ງຕາ ເປີດພາບມາກໍພົບພໍ້ກັບພາບບ້ານເຮືອນຊານອັນງົດງາມ ພີ່ນ້ອງເອີຍເນາະ ກັບທ້ອງຟ້າສີຄາມ ຍາມເຊົ້າ 8 ໂມງເຊົ້າ ພີ່ນ້ອງເນາະ. ຕອນນີ້ ພີ່ນ້ອງເອີຍ ທາງບ່າວຈັນເນາະ ຫັນໜ້າຫັນຕາເຂົ້າມາທາງພີ້ ພີ່ນ້ອງເອີຍເນາະ ເຂົ້າມາອັບເດດບ້ານໜອງຫົວຄືເກົ່າມື້ນີ້ ພີ່ນ້ອງເອີຍເນາະ. ໂທ້ ເນາະ ແສງແດດກະທົບກັບຜິວເຮືອນ ພີ່ນ້ອງເອີຍເນາະ ເຂົ້າກັນອຳລຳເນາະ ປະກອບກັບສຽງຄ້ອນຕີຊ່າງປະລົກປົກເປັກ ມື້ນີ້ ພີ່ນ້ອງເອີຍເນາະ. ຄາດວ່າຈະແລ້ວມື້ນີ້ວ່າຊັ້ນຊະເນາະ. ໂອ້ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນກັນເໝິດສູ່ຄູ່ສູ່ຄົນເດີເນາະ. ເຈີກັນກັບບ່າວຈັນອີກແລ້ວ ພີ່ນ້ອງເອີຍເນາະ. ເປີດພາບມາພົບພໍ້ກັບບ້ານໜອງຫົວ ພີ່ນ້ອງເອີຍ ມື້ນີ້ເນາະ. ບັນຍາກາດຕອນຊ່ວງເຊົ້າ ແຕ່ວ່າ ໂອ້ ແດດແຮງ ພີ່ນ້ອງເອີຍ ມື້ນີ້ເນາະ ແດດແຮງ ແດດຈ້າ. ເນາະ ກະໃກ້ເຂົ້າມາແລ້ວ ພີ່ນ້ອງເອີຍເນາະ ໃກ້ຄວາມຈິງເຂົ້າມາແລ້ວເນາະ. ເຫຼືອແຕ່ອັນນີ້ແຫຼະ ພີ່ນ້ອງເອີຍ ຖ້າເພິ່ນເອີ້ນແປ້ນລົມເນາະ ທາງພໍ່ບຸນທົງ ທາງບ່າວບຸນເພິ່ນວ່າ ພໍ່ເພິ່ນວ່າຢາກໄດ້ສີງາຊ້າງວ່າຊັ້ນ ພີ່ນ້ອງເອີຍ. ມີບໍ່ເນາະ ເຂດທາງເຮົານີ້ຊິມີບໍ່ເດ້ ສີງາຊ້າງ ພີ່ນ້ອງເອີຍເນາະ. ເອົ້າ ຜູ້ ພີ່ນ້ອງເອີຍ ທາງນ້ອງຫົວເພິ່ນກຳລັງຂົນນັ້ນວ່າ ໝໍ້ແຫກແຕກກະໂປ້ເພິ່ນລົງມາລ້າງເນາະ. ບັນຍາກາດຕອນເຊົ້າເດີພີ່ນ້ອງເນາະ ທັກທາຍສະບາຍດີມື້ນີ້ ທາງບ່າວຈັນມາອັບເດດເບິ່ງກ່ອນເນາະ. ສີງາຊ້າງ ຫາເບິ່ງກ່ອນພີ່ນ້ອງ ວ່າຊິມີຢູ່ບໍ່ເນາະ. ຈັ່ງໃດຄັນບໍ່ມີກໍຈັ່ງວ່າກັນເອົາໃໝ່ເນາະ. ປາບ ໂອ້ ຖານບັນດົງບັນໄດເພິ່ນຮຽບຮ້ອຍແລ້ວນີ້ ພີ່ນ້ອງເອີຍເນາະ. ອໍ ເພິ່ນອັນນ່າ ສາບເພິ່ນອັນນີ້ຮຽບຮ້ອຍແລ້ວ ພີ່ນ້ອງເອີຍ ມື້ນີ້ເນາະ. ໂອ້ ເນາະ ບ້ານນີ້ຄັນມາເປີດຄລິບເທື່ອໃດ ຄັນບໍ່ອັນເຫັນຝູງງົວນີ້ ບໍ່ແມ່ນບ້ານນີ້ເດ້ ໂປ່ງໂປ່ງເປ່ງໂລດເນາະ. ໂອ້ ໂທ້ ເອົ້າ ນ້ອງໆເພິ່ນໄປທາງໃດເບິດມື້ນີ້ພີ່ນ້ອງເອີຍເນາະ? ຄືສະໝ້ອຍສະໝີຢູ່ແທ້ ເຮັດໄປສັງຢູ່ເດ້ມື້ນີ້ເນາະ? ໂອ້ ຊ່າງເຮົາກໍສີເຍົາໆໜ້ອຍໜຶ່ງມື້ນີ້ເນາະ. ນັ່ງກອດເຂົ່າຄອງດຽວເບິ່ງຊົງເຮືອນຢູ່ພີ່ນ້ອງເອີຍເນາະ ທາງນີ້. ສະບາຍດີເດີຊ່າງເດີ ສະບາຍດີ. ນັ່ງກອດເຂົ່າແຍງອັນນີ້ຢູ່ ມັນເປັນຈັ່ງໃດກໍ ຄືວ່າແຍງຄັກແຍງແນ່ແທ້ເນາະ? ມັນບໍ່ເຂົ້າກັນບໍ່ ຫຼືວ່າຈັ່ງໃດ? ຍາກວ່າຈະມ້າງບານປະຕູໃໝ່ອີກ ເປີດມາພີ້ອີກ ມັນ ອໍ ຕ້ອງເປີດມາທາງນີ້ບາດນີ້. ເຈົ້າ ມັນເປີດຕົງນີ້ມັນຄາກັບສັງກະສີ. ຄຳວ່າຊິເອົາຂຶ້ນເທິງກວ່າບັດມັນ ມັນຄຸມກັບຕົວນີ້ ມັນຄຸມກັບຕົວນີ້ອີກເນາະ. ເຈົ້າ ກະຊິໄດ້ມ້າງປະຕູເອົາເນາະ. ເຈົ້າ ສະຫຼຸບແລ້ວມ້າງປະຕູເອົາພີ່ນ້ອງເອີຍ. ກະເຂົ້າທ່າຢູ່ໄດ໋ ປິ່ນມາທາງນີ້ກະເນາະ ອ້າຍເນາະ. ເພາະວ່າເຮັດຈັ່ງໃດຊະພີ່ນ້ອງ ປິ່ນມາທາງນີ້ມັນຄາສັງກະສີເນາະ. ໂຕ ພີ່ນ້ອງເອີຍ ໂອ້ ໂດດດຽວວ່ອງໄວ ຄາດວ່າຊິໃຫ້ແລ້ວບໍ່ມື້ນີ້ຊ່າງ? ຄິດວ່າ ມັນມີສັງກະສີວ່າຊິແລ້ວ ຊິໄດ້ມຸງຢູ່ດອກ. ດຽວບັດມາເລີຍເນາະ ດຽວເຮົາອັນແກ່ມາໃຫ້ເນາະ ບັດມາວ່າມັນຈັກຟຸດ ແຜ່ນປູ ແຜ່ນປູອີກ ຫ້າແຜ່ນ. ໄມ້ 48 ກໍຍັງບໍ່ພໍ ໄມ້ 48 ເອົາ ສີ່ອັນບໍ່? ເອົາ ພີ່ນ້ອງເອີຍ ບາດນີ້ ເປະໂປນ ເອົາເດີບາດນີ້ເນາະ ມັນຊິມີລົດແກ່ມາຢູ່ບໍ່ເນາະ? ຄຳວ່າອັນສັ່ງຢູ່ຮ້ານນີ້ ເພິ່ນຊິມາສົ່ງຢູ່ບໍ່? ເຈົ້າ ມາສົ່ງຢູ່ ມາສົ່ງຢູ່ເນາະ. ໂດຍ ໂອ້ ມັນຢ້ານວ່າມັນໜ້ອຍ ຢ້ານເພິ່ນບໍ່ມານະ. ມັນບໍ່ພໍໝົດເລີຍໄດ້ໄມ້ນີ້ນະ. ເອົາ ໄລ່ມາ ໄລ່ມາເນາະ ໄລ່ມາໃຫ້. ຂ້າງນີ້ໃສ່ປານລົມບໍ່? ໃສ່ແລ້ວ ຄຳວ່າມັນຈະງາມເນາະ. ເຈົ້າ ໃສ່ເອົາ ຢ້ານວ່າມັນເປັນແບບອັນນະ ຄືຕົວເກົ່າມັນ ຄືຈັກຈັ່ງໃດເນາະ. ໂອ້ ໄລ່ມາເດີ ສັງກະສີຍາວຈັກຟຸດ ຍາວຈັກແມັດ ແລ້ວກະໄມ້ຂາດຫຍັງແດ່ ຊິໄດ້ອັນວ່າແກ່ມາລະບາດດຽວເລີຍພີ່ນ້ອງເອີຍ. ເພາະວ່າຢູ່ໃນນີ້ກໍມີບໍ່ ອັນສັງກະສີ? ບໍ່ມີຢູ່ນີ້ເນາະ. ໂອ້ ຕ້ອງໄດ້ແກ່ມາເຊໂປນພຸ້ນແຫຼະຊັ້ນນີ້ພີ່ນ້ອງເອີຍເນາະ. ໂຕ ເອົາ ບໍ່ໄດ້ຊື້ເອັມລົງເອັມຮ້ອຍຊ້ຳ ຊື້ແຕ່ແນວກິນມາໃຫ້ຊ່າງມື້ນີ້ ເປັນຫຼາຍຢ່າງຢູ່ພີ່ນ້ອງເອີຍເນາະ. ຢ້ານວ່າເພິ່ນບໍ່ມີແນວປັ້ນທ່ຽງ. ໂອ້ ເບິ່ງກ່ອນເນາະ. ແປ້ນປູກັບໄມ້ 48 ເນາະ. ນີ້ກໍໂອເຄແລ້ວພີ່ນ້ອງເອີຍເນາະ ບໍ່ຫຍັບບໍ່ໃຫຍ່ ບໍ່ຕ້ອງໃຫຍ່ເກີນໄປດອກ. ໝ່ອງລ້າງຖ້ວຍລ້າງຈານເພິ່ນຊື່ຊານຄືກັນເນາະ ຝັ່ງໄທເອີ້ນກໍຄືກັນ ມີແຕ່ທາງຊຸມອ້າຍພີ້ບໍ່ຄືເນາະ. ມີຫຍັງເກາະ ອັນເພິ່ນເອີ້ນ ຈຽນ ຈຽນ. ຝັ່ງໄທນີ້ເອີ້ນຄືກັນກັບເຮົາເນາະ ຊານນອກວ່າຊັ້ນ ຄືກັນເພິ່ນວ່າເນາະ. ຊານນອກ ບໍ່ແມ່ນຊານເມືອງ ຊານເຮືອນພີ່ນ້ອງ. ເພິ່ນຊິໄດ້ມ້າງອັນໂຕນີ້ເນາະ ອ້າຍເນາະ ຊິໄດ້ມ້າງອັນນີ້ມາພີ້ເນາະ. ປິ່ນ ໃສ່ເບິ່ງນີ້ອີກປະຕູ ປິ່ນມາພີ້ບາດນີ້ ປິ່ນມາພີ້. ເພາະວ່າມັນອັນນ່າ ຕຳອັນນັ້ນເນາະ ມັນຕຳມັນສັງກະສີ. ຊິເອົາໂຕນີ້ຍົກຂຶ້ນກະບໍ່ໄດ້ບາດນີ້ ຄາໂຕນີ້ພີ່ນ້ອງເອີຍ. ໂອ້ ຊ່າງເຮົາກໍໄດ້ເນາະ ລຳບາກຢູ່. ໂອ້ ນ້ອງເພິ່ນກຳລັງເຮັດອີຫຍັງອັນນີ້ເນາະ ໄຟລຸກບຶນໆຢູ່ພີ່ນ້ອງເອີຍ. ໄປທາງໃດລະ ເຫັນແຕ່ນ້ອງຫົວເພິ່ນກຳລັງລ້າງຖ້ວຍລ້າງຈານຢູ່ເມື່ອກີ້ນີ້ເນາະ. ປູຫ້າແຜ່ນ ແປ້ນປູຫ້າແຜ່ນ 5 ແມັດ. 48 ສີ່ໂຕ. 48 48 ສີ່ ແປ້ນປູຫ້າ ສັງກະສີບາດນີ້ ສັງກະສີ ດຽວໄລ່ໂລດ ໄລ່ໂລດ ເຮົາຊິໄດ້ເອົາມາບາດດຽວເລີຍເນາະ. ຄວາມຍາວຮອດບໍ່ 3 ແມັດເນາະ. ມັນເອົາສັງກະສີໂຕອັນຖືກເອົານີ້ແຫຼະພີ່ນ້ອງເອີຍ ເພາະວ່າຢ້ານມັນງົບບໍ່ພໍເນາະ. ສັງກະສີທຳມະດາຫັ້ນກໍໄດ້ແຫຼະ ແຕ່ວ່າໃສ່ແປ້ນລົມເອົາ. ກໍມີແລ້ວ ຍັງເປັນສີລາ ຍັງສີລາຢູ່ ໃສ່ສີລາ. ອໍ ໃສ່ສີລາກໍໄດ້ເນາະ. ໂອເຄ ໂອເຄ ເອົາ ເໝາະເລີຍ ມັນຈັ່ງອັນນັ້ນນີ້ ປະຢັດລົງອີກໜ້ອຍໜຶ່ງ. ຍັງສີລາເພິ່ນຈັກແຜ່ນກໍໄດ້ຢູ່ເນາະ. ພໍຢູ່ເນາະ ກະພໍເນາະ. ໂອເຄ. ໂອ້ຍ ຄືອັນສີ່ຄົນບໍ່ມື້ນີ້? ຂ້າໄປລວມ. ເອົ້າ ຫາຍໄປທີລະຄົນ ທີມງານເຮົາເນາະ. ໄປບ້ານໄປລວມເລີຍ. ເພິ່ນມີວຽກດ່ວນ ວຽກລວມ. ເອົາຄັກໆໄດ້ຊ່າງ. ຮຶບ ໂອ້ ແດດນະ ແຕ່ເຊົ້າດີມື້ນີ້ເນາະ ຮ້ອນແຕ່ເຊົ້າແຕ່ຊຽວດີພີ່ນ້ອງເອີຍມື້ນີ້. ໄປເບິ່ງອັນທາງນ້ອງເພິ່ນກ່ອນພີ່ນ້ອງ ເພິ່ນເຮັດໄປສັງຢູ່ ຜູ້ລວບປົວເປຍຢູ່ທາງພຸ້ນເນາະ ລ້າງຖ້ວຍລ້າງບ່ວງ. ອັນນີ້ກະນີ້ແຫຼະພີ່ນ້ອງເອີຍ ໄດ້ອັນໂຕນີ້ປັ້ນເຊົ້າເນາະ. ນ້ອງຈັນກັບແມ່ເພິ່ນໄປທາງໃດເນາະ? ໃສ່ແລ້ວໄດ້ຍິນແຕ່ສຽງຖ້ວຍຈານຢູ່ພີ້. ໂອ້ ຫົວ ມີແຕ່ສຽງຢູ່ໃນຫ້ອງນ້ຳພຸ້ນ. ລ້າງຖ້ວຍບໍ່? ເອົາ ລ້າງຖ້ວຍແລ້ວກ່ອນກໍໄດ້ ເອົາເນາະ. ຮ້ອນອີ່ຫຼີເອີຍນີ້ພີ່ນ້ອງ ກະເຕົາເລີະ. ໂອ້ຍ ຮ້ອນແບບເຈັບອີ່ຫຼີ ຕາກອີ່ຫຍັງກໍຊິແຫ້ງໄວຢູ່ດອກແບບນີ້ພີ່ນ້ອງເອີຍເນາະ. ໂອ້ ສຳເລັດຮຽບຮ້ອຍເນາະ ງາມອ່ອງຕອງພີ່ນ້ອງເອີຍ. ຫຼາຍຄົນຢູ່ຄອມເມັນມາວ່າ ໂອ້ ເນາະ ຖ້າມີງົບເຮັດອັນວ່າແນວກັ້ງບັນໄດໃຫ້ນ້ອງເພິ່ນແດ່ ເພິ່ນວ່າ ພີ່ນ້ອງເອີຍ ຢ້ານບັນໄດມັນດອກໄວເນາະ. ອັນນີ້ກໍພໍດີຢູ່ເດ້ພີ່ນ້ອງເອີຍ ນີ້ເນາະ ປຶບ ພໍດີເນາະ. ແຕ່ວ່າຖ້າຝົນກໍຖືກແດ່ແຫຼະ ຝົນກໍຖືກແດ່ແຫຼະ ແຕ່ວ່າກໍຊິບໍ່ປານໃດ ຝົນກໍໄດ້ເນາະ ເພາະວ່າມັນມີໂຕນີ້ກັ້ງຢູ່ນີ້ເລີຍພີ່ນ້ອງເນາະ. ຖືກກໍເລັກໆນ້ອຍໆນີ້ແຫຼະເນາະ ທຳມະດາ. ເປັນໄມ້ດີຢູ່ພີ່ນ້ອງເອີຍ ມັນກໍບໍ່ໄດ້ຫັກໄວດອກ ໄມ້ເພິ່ນກໍໄດ້ເນາະ ໄມ້ແຂງຢູ່. ໂອ້ ໄດ້ສີທານີ້ກໍຊິງາມຂຶ້ນອີກລະດັບໜຶ່ງເດ້ນີ້ພີ່ນ້ອງເອີຍເນາະ. ເອົາເປັນສີເຄືອບ ສີທາໄມ້ ສີເຄືອບ ສີສະແລັກພີ່ນ້ອງເອີຍເນາະ ໃສ່ ດຽວຈັ່ງວ່າກັນອີກເນາະ ໂຕນະ. ໂຕ ພໍດີເນາະ ຊ່າງເນາະ ອັນປູນເນາະ. ຄຳວ່າຍັງ ອັນ ເພິ່ນວ່າຢາກ ໂອ້ຍເນາະ ມັນຊິເປັນຕາເທຢູ່ບໍ່ໂຕນັ້ນພີ່ນ້ອງເອີຍ. ເທຖານບັນໄດອັນວ່າໂຕນີ້ໃຫ້ອັນເພິ່ນແດ່ ເພິ່ນວ່າພີ່ນ້ອງເອີຍເນາະ. ເອົາອັນນັ້ນເນາະ ມາເທຢູ່ນີ້ເນາະ ພໍໄດ້ຂຶ້ນມັນຈັ່ງງ່າຍ. ນີ້ເດ້ ດິນບລັອກກໍຍັງເຫຼືອສາມສີ່ກ້ອນ. ເບິ່ງແລ້ວກໍຄ້າຍໆກັບ FC ເພິ່ນບອກມາຢູ່ເດ້ນີ້ພີ່ນ້ອງເອີຍ. ເພິ່ນວ່ານ້ຳລ້າງຈານ ຫຼືວ່ານ້ຳຂີ້ສີກນີ້ ເວລາລາວລ້າງລົງມານີ້ ມັນຈະເຂົ້າຕົວເຮືອນ ຄືຄວາມເພິ່ນເວົ້າຢູ່ພີ່ນ້ອງເອີຍເນາະ. ເພາະວ່າຕົວເຮືອນລາວມັນຢູ່ລຸ່ມກວ່າ ຕ່ຳກວ່າເນາະ ຢູ່ຫຼຸບ ນີ້ ເປັນຄ້າຍໆຢູ່ໜອງ ໄປຂຸດອັນຄອງອັນນີ້ມັນລັດໄວ້ແລ້ວ ບັດທາງໃນບັດເປັນໜອງບາດນີ້ພີ່ນ້ອງເອີຍ. ຄ້າຍໆກັບເຮືອນແລມໂບ້ເນາະ ຄ້າຍໆກັບເຮືອນແລມໂບ້ພີ່ນ້ອງເອີຍ. ເອົາ ກະຄ່ອຍປັບແປງເອົາແຫຼະເນາະ ໃຫ້ນ້ອງເພິ່ນຂຸດຂີ້ດິນໂພນພຸ້ນເລີຍມາໃສ່ເຕັມນີ້ ມັນຈັ່ງສູງ ມັນຈັ່ງນ້ຳບໍ່ເຂົ້າເນາະ. ຜູ້ ນີ້ແມ່ຄົວເພິ່ນມື້ນີ້ພີ່ນ້ອງ ຢູ່ຜູ້ດຽວເນາະ ລູກກຸກກົວຢູ່ແລ້ວກັບອັນວ່າຖ້ວຍບ່ວງເພິ່ນ. ເປັນເສົາປູນເດີພີ່ນ້ອງເດີເນາະ ເສົາປູນ ແລ້ວກະຕໍ່ດ້ວຍໄມ້ ໄມ້ເພິ່ນເອົາໄມ້ອັນ 48 ປະກົບກັນເນາະ ເປັນເສົາຕໍ່ ເປັນເສົາຫຼັງໄດ້ສະບາຍເນາະ. ຊ່າງເພິ່ນກໍຊິມຸງຍາກແດ່ເດ້ນີ້ເນາະ ເພາະວ່າມັນຕຳກັບຕົວນັ້ນພີ່ນ້ອງ. ເປັນອັນເຮືອນຣີໂນເວດພີ່ນ້ອງເອີຍ ຣີໂນເວດເນາະ ເຮືອນໃໝ່ ບໍ່ແມ່ນອັນນັ້ນ ມັນກໍເລີຍຕາມສະພາບເນາະ. ໝ່ອງໃດມັນບໍ່ງົດບໍ່ງາມກະຂໍໂທດຂໍອະໄພ ເພາະວ່າມັນເປັນເຮືອນເພິ່ນເຮັດຊົງແບບນີ້ມາແລ້ວ ເຮົາກະຕໍ່ເຕີມນຳຫຼັງ ແລ້ວມັນຍາກໆໜ້ອຍໜຶ່ງເນາະ. ສອດປີ້ນປ່າຍໄປມາ ມັນໂລດ ໂອ້ຍ ວ່າຊັ້ນພີ່ນ້ອງເອີຍເນາະ. ອັນ ບໍ່ຢາກເຂົ້າທ່າປານໃດ. ເຫັນທາງໝໍບຸນເພິ່ນແຈ້ງມາຢູ່ພີ່ນ້ອງເອີຍ ເພິ່ນວ່າ ພໍ່ເພິ່ນວ່າຈະໃຫ້ທາເສົາເຮືອນນຳ ເປັນສີໄມ້ສະແລັກ ທາເສົາເຮືອນມັນຈັ່ງງາມວ່າຊັ້ນເນາະ. ໂອ້ຍ ຂອບອົກຂອບໃຈພໍ່ເພິ່ນຫຼາຍໆແລ້ວພີ່ນ້ອງເອີຍເນາະ ມອງເຫັນຄວາມສຳຄັນທຸກຢ່າງເລີຍ. ເລັກໆນ້ອຍໆ ພໍ່ເພິ່ນກະບໍ່ປະເນາະ ຊິໃຫ້ຍ້ອມສີຕະລຸ່ມຕະລ່າງນີ້ອີກວ່າຊັ້ນເນາະ. ມັນກະປະ ງາມແລ້ວເຮືອນພີ່ນ້ອງເອີຍເນາະ. ໂທ້ ດຽວນີ້ກໍຍັງພໍແຮງແຫຼະ ບ້ານນີ້ກໍຢືນໜຶ່ງໃນໝູ່ບ້ານເລີຍນີ້ກໍໄດ້ ພີ່ນ້ອງເອີຍ. ເອົາ ໃຫ້ຊ່າງເພິ່ນອັນວັດນຳກັນ ພີ່ນ້ອງ ແທກ. ໂອ້ ຢູ່ ຢູ່ ຢູ່. ໂອ້ 3 ແມັດ 50 ພຸ້ນເນາະ. ເຕັກ ເຕັກ ເຈົ້າຂຶ້ນເລີຍ. ໂອ້ ຮ້ອນ ຮ້ອນ. ໂອ້ ໝໍ້ເພິ່ນແກງໄປຊັ້ງເດ້ນີ້ ພີ່ນ້ອງເອີຍເນາະ. ຄ້າງໝໍ້ຈໍລໍຢູ່. ອ້າຍ ໂອ້ ພີ່ນ້ອງ ສະບາຍດີ ສະບາຍດີເດີເນາະ. ເພິ່ນໃສ່ຜ້າຖົງເດີມື້ນີ້ ພີ່ນ້ອງເອີຍເນາະ. ລາວກຸລຸກກຸກກົວຢູ່ຜູ້ດຽວມື້ນີ້ເນາະ. ໄປທາງໃດບໍ່ແລະນ້ອງນຸ່ງແມ່? ນ້ອງໄປສົ່ງແມ່ໄປສັກຢາ ແມ່ບໍ່ສະບາຍ. ເອົ້າ ລາວເປັນຫຍັງ? ອັນເພິ່ນບໍ່ສະບາຍ? ໂດຍ. ອ້າວ ພີ່ນ້ອງເອີຍເນາະ ກໍເລີຍພາແມ່ເພິ່ນໄປຄລີນິກ. ໂດຍ. ໂອ້ ເປັນຈັ່ງໃດ? ລາວເປັນຈັ່ງໃດອາການລາວ? ແບບລາວເປັນພະຍາດຫັ້ນນະ ພະຍາດມັນອອກ ເປັນພະຍາດ ພະຍາດຫຍັງ? ພະຍາດຫຍັງ? ເປັນແບບໃດ? ລາວເມື່ອຍ? ບໍ່ ນ້ອງກໍບໍ່ຮູ້ຄືກັນ ຈັກພະຍາດຫຍັງເຂົາ. ດຽວກໍພາລາວໄປສັກຢາບາດນີ້. ໂດຍ. ໄປແຕ່ດົນນະບໍ່? ໄປສັກ. ໄປສັກຢູ່ໃສ? ຢູ່ເຊໂປນ. ຢູ່ຄລີນິກຢູ່ເຊໂປນພຸ້ນ. ໂອ້ ເຈົ້າກໍໄດ້ຢູ່ເຮືອນຜູ້ດຽວມື້ນີ້. ໂດຍ. ລຸກກຸກກົວຢູ່ເນາະ. ໜ້າຕາລາວກໍຍັງບໍ່ໄດ້ແຕ່ງຊ້ຳມື້ນີ້ ພີ່ນ້ອງເອີຍເນາະ. ຍັງບໍ່ທັນໄດ້. ເບິ່ງຄົນງາມຕ້ອງເບິ່ງຍາມນີ້ເດີ ພີ່ນ້ອງເອີຍເນາະ. ຄຳວ່າຄົນງາມນີ້ເຮັດຈັ່ງໃດກໍງາມຄືເກົ່າເນາະ. ກຳລັງເຮັດອີ່ຫຍັງອັນນີ້? ຊິແກງປາ. ປາມາແຕ່ໃສ? ປາຫຍັງ? ປາທູ. ໃສເບິ່ງຫັ້ນ. ໂອ້ ເພິ່ນຊື້ປາທູມາ. ໂດຍ. ເນາະ ກຳລັງຊິເອາະປາທູມື້ນີ້ ມີເມນູປາທູ ພີ່ນ້ອງ ມື້ນີ້ເພິ່ນເນາະ. ແຕ່ວ່າຢ້ານບໍ່ຢາກປານໃດແຫຼະມື້ນີ້ ແມ່ໜຸ່ມບໍ່ໄດ້ເຮັດ. ລົດຊາດກໍຊິຈືດໆຈາງໆແດ່ແຫຼະ ພີ່ນ້ອງເອີຍເນາະ. ເອົາ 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 ຢ່າງແລກກໍຫອມເປ ຫອມໃຫຍ່ເນາະ ເອົາຫອມໃຫຍ່ ຫອມໃຫຍ່ໃສ່. ແບບໃຫຍ່ເລີຍ. ເອົາ ມາເບິ່ງຄວາມຄືບໜ້າຂອງຊ່າງມື້ນີ້ ພີ່ນ້ອງເອີຍ ກັບມາເກັບເອົານີ້ແຫຼະ ສິ່ງທີ່ມັນຂາດເນາະ ຄືສັງກະສີກັບ 48 ກັບອັນວ່າແປ້ນວ່າຊັ້ນ ພີ່ນ້ອງເອີຍເນາະ. ໃສຫາຫຍັງບາດນີ້ ເລໆໆຢູ່ ພີ່ນ້ອງເອີຍເນາະ. ຊິໄດ້ເປັນຕາໄດ້ກິນງ່າຍຢູ່ບໍ່ເດ້ບາດນີ້ ພີ່ນ້ອງເອີຍ. ເອົາ ເອົາ ອັນນີ້ ເອົາ ອ້າຍ ອັນເອົາອັນນີ້ມາໃຫ້ ຢ້ານວ່າເຈົ້າເຮັດອັນກິນຍາກນີ້ແຫຼະ ພີ່ນ້ອງເອີຍ ມື້ນີ້ກໍ ຂອບໃຈ. ຊື້ແນວກິນມາໃຫ້ຊ່າງຄືເກົ່າ ຢ້ານວ່າຊ່າງເພິ່ນບໍ່ມີແນວກິນເນາະ. ເອົາ ຫັນຊ້າຍຫັນຂວາຢູ່ ຊິແມ່ນບໍ່ເຫັນປາແດກແປ້ງນົວຕາມເບິ່ງເນາະ. ນີ້ແລ້ວ ພີ່ນ້ອງເອີຍ ນານໆເຂົ້າຄົວ. ເອົາແນວກວບໄວ້ເດີ ຂີ້ຝຸ່ນເຂົ້າເດ້ ພີ່ນ້ອງເອີຍເນາະ. ຊ່າງເພິ່ນ ອັນນັ້ນຄືອີ່ຫຍັງຫັ້ນນະ? ໜໍ່ໄມ້ສົ້ມ. ອໍ ໜໍ່ໄມ້ສົ້ມກໍໂພດໂພ ພີ່ນ້ອງເອີຍ ໃສ່ກະຕິກອັນນີ້ເລີຍເນາະ ກິນເບິດປີກໍບໍ່ເບິດ. ເອົາ ໂອ້ຍ ນ້ອງແມວເພິ່ນຫິວເຂົ້າແລ້ວຫັ້ນ ພີ່ນ້ອງ ເພິ່ນຖືກກິ່ນປາເນາະ. ລ້ຽງແມວໄວ້ໄດ້ໜູ. ເອົາເນາະ ລຸກກຸກກົວຢູ່. ເອົ້າ ແມ່ໜຸ່ມບໍ່ຢູ່ ເອົາ ວຽກໜັກແລ້ວເພິ່ນບັດນີ້ ພີ່ນ້ອງເອີຍ. ໃສ່ເລີຍບໍ່? ທຳເມນູແກງປາມື້ນີ້ໃຫ້ຊ່າງເພິ່ນ. ເອົາໂຕນີ້ແລ້ວໃຫ້ຊ່າງເພິ່ນກໍໄດ້ເນາະ ໂຕອາຈານເອົາມານະ. ບໍ່ ສັງກະສີ ຮະ ລຸ້ນໃດ? ລຸ້ນບາງ ມັນລຸ້ນ ລຸ້ນອັນນີ້ແຫຼະ ແບບນີ້ທຳມະດາ ທີ່ທຳມະດາ. ຫຼືວ່າດຽວໄປຖາມບ່າວບຸນເພິ່ນອີກກ່ອນ ວ່າເພິ່ນຊິຊື້ຕົວບາງ ຫຼືວ່າຕົວໜາ. ຖ້າວ່າເປັນອັນວ່າອັນນັ້ນກໍແມັດໜຶ່ງເນາະ ກົມກ້ອງ. ຕົວໜາສາມແຜ່ນ. ສາມແຜ່ນ ສາມແຜ່ນເນາະ ໂຕຢຽບອັນຄອງໃຫຍ່ນະເນາະ. ແມ່ນໆ. ຖ້າວ່າໂຕນີ້ຕ້ອງວ່າກັນໃໝ່ອີກບໍ່? ເອົາໃໝ່ ເອົາໄລ່ສອງຢ່າງເລີຍໃຫ້ກໍໄດ້. ຖ້າວ່າເຮົາເອົາໂຕໃດ ເຮົາຊິເລືອກເອົາຫັ້ນແຫຼະ. ເອົາບໍ່ໄດ້. ຖ້າວ່າໂຕນີ້ກໍປະມານສີ່ພຸ້ນແຫຼະເນາະ. ຫ້າພຸ້ນແຫຼະໂຕນີ້. ລະລາ 80 ບໍ່ 70 ກວ້າງໆ 60 60 ກໍປະມານສີ່ຫ້າແຜ່ນພຸ້ນແຫຼະນີ້. ໂອ້ ເນາະ ເອົາດີເດ້ຊ່າງເອີຍເນາະ ບໍ່ໄດ້ມີເຊຟຕີ້ຈັກດີໄດ໋ພີ່ນ້ອງເອີຍເນາະ. ບໍ່ໄດ້ເອົາອີ່ຫຍັງມາອັນຜູກແອວໄວ້ຈັກດີໄດ໋ເນາະ. ລຸ້ນໂຕນີ້ມີແຕ່ຫ້າແຜ່ນ. ຖ້າວ່າແບບນີ້ຫ້າແຜ່ນເນາະ ຖ້າວ່າແບບອັນໂຕໜານັ້ນສາມເນາະ. ໂອເຄ ຮູ້ເລື່ອງ. ເພິ່ນກໍຊິເລັ່ງມືໃຫ້ສຳເລັດນະມື້ນີ້ພີ່ນ້ອງເອີຍ ເພິ່ນວ່າເນາະ ຊິໄດ້ຫວຍອອກອີກແລ້ວມື້ນີ້ພີ່ນ້ອງເອີຍ ຊ່າງເພິ່ນ. ຫ້າແຜ່ນໂຕບາງ. ໂອເຄ ອັນໂຕບາງແບບນີ້ຫ້າແຜ່ນເນາະ. ຖ້າວ່າໂຕແຜ່ນອາລູຊິງນັ້ນແມ່ນສາມ. ໂອເຄ 484 484 ແປ້ນປູຫ້າ 5 ແມັດ. ຕະປຸງຕະປູ ຕະປູຕອກອັນນີ້ໄດ້ເນາະ ຕອກສັງກະສີນີ້ເນາະ. ໂດຍ ປະມານໂລ ເບິ່ງຢູ່ ກໍວ່າອັນນັ້ນກໍຊິຊື້ຕະປູໝວກມາໃຫ້ເລີຍເນາະ ບໍ່ຮອດໂລຊ້ຳດອກພີ່ນ້ອງ ປະມານເຄິ່ງໂລກໍໄດ້ແຫຼະ. ເອົາໝົດໄມ້ແລ້ວກໍຢູ່ພັກຜ່ອນ ເນາະ. ໂດຍ ພັກຜ່ອນຖ້າເດີ. ໂດຍ ດຽວອອກໄປແປັບດຽວກໍເອົາເຂົ້າມາດອກພີ່ນ້ອງເອີຍ ບໍ່ຍາກເນາະ. ພັກກິນເຂົ້າກິນນ້ຳກ່ອນ ນັ່ງເຊົາເມື່ອຍເຊົາເຫງົາກ່ອນ. ໄມ້ເບິດແລ້ວພີ່ນ້ອງເອີຍເນາະ ດຽວວ່າຈັນຕ້ອງລີບອອກໄປແລ້ວຊະພີ່ນ້ອງເອີຍເນາະ. ພໍດີເຂົ້າມາກ່ອນໝູ່ແດ່ມື້ນີ້ ພໍດີຊິອອກໄປສັ່ງໄມ້ສັ່ງຕອກມາເລີຍ. ໂອເຄຊະນ້ອງ ຊັ້ນອ້າຍອອກອັນໄປສັ່ງອຸປະກອນໃຫ້ຊ່າງກ່ອນເດີ. ໂດຍ. ເຮັດກິນຊະ. ອ້າຍຊິເຂົ້າມາອີກບໍ່? ເຂົ້າມາ ເຂົ້າມາເນາະ ເອົາມາສົ່ງອັນຊ່າງເພິ່ນນີ້ແລ້ວ ຊິບໍ່ມີວຽກເຮັດເດ້ຫັ້ນເນາະ. ໂດຍ. ກັບໄປຫາຊື້ຊົງຊື້ສີກ່ອນ ເພິ່ນຢາກໄດ້ສີງາຊ້າງ ຊິມີບໍ່ເນາະ? ຄ້າຍໆສີຂາວເຈົ້າເວົ້າຢາກໄດ້ວານນີ້ແຫຼະເນາະ. ແຕ່ວ່າເປັນສີແບບຄ້າຍໆກະສອບນະ ສີງາຊ້າງເນາະ. ໂອ້ຍເນາະ ເອົາຫາບນ້ຳທ່າຊະພີ່ນ້ອງເອີຍເນາະ. ໂອ້ຍ ແມ່ບໍ່ສະບາຍມື້ນີ້ເນາະ ພາແມ່ໄປໂຮງໝໍດ່ວນວ່າຊັ້ນ ທາງນ້ອງຈັນທິດາເພິ່ນ ເປັນອັນນ່າພະຍາດ ໄປເປັນວິນເປັນວຽນລາວແລ້ວ ແຕ່ເບິ່ງເນາະ ລາວເມື່ອຍ ພີ່ນ້ອງ ເພິ່ນເຮັດວຽກໜັກຫຼາຍ. ໂຕ ໃສ່ເບິ່ງກ່ອນເນາະ ນີ້ ເອົາເນາະ ກະເປັນຄວາມຄືບໜ້າມື້ນີ້ພີ່ນ້ອງເອີຍເນາະ. ຕອນເຊົ້າໆເລີຍ ບ່າວຈັນເຂົ້າມາກ່ອນໝູ່ກ່ອນພວກເນາະ ຕື່ນກ່ອນໝູ່ກໍເລີຍແລ່ນມາກ່ອນ ກໍຊິກັບອອກໄປເນາະ ຕາມຄວາມທີ່ຊ່າງເພິ່ນສັ່ງໄວ້ພີ່ນ້ອງເອີຍ. ເພິ່ນວ່າໄມ້ 48 4 ແປ້ນປູຫ້າ ສັງກະສີສາມ ຫຼືວ່າຫ້າເນາະ ເອົາເປັນສອງຢ່າງ ຄັນຊິເອົາໂຕທຳມະດາກໍຫ້າ ຊັ້ນຊະ. ໂອ້ ເນາະ ຂຽນວັນທີໃສ່ນີ້ເດີຊ່າງເດີ ວ່າເຮົາເຮັດວັນທີໃດ ວັນທີໃດນີ້ເນາະ ໃຫ້ເພິ່ນຈັກນຳແດ່ເນາະ. ມື້ນີ້ວັນທີຫຍັງມື້ນີ້? ທີ 11 ບໍ່ມື້ນີ້? ເບິ່ງ 11 ນີ້ມັນເລກງາມເດ້ຊັ້ນມື້ນີ້ 11 11 ເດືອນ 11 ເນາະ. ໂອ້ 11 ເດືອນ 11 2025 ມີແຕ່ຂີ້ໝົດເລີຍ. ອ້າວ ນີ້ເນາະ ຊິໄດ້ຮູ້ວ່າມື້ອັນເຮັດອັນເຮືອນບ້ານຫຼັງນີ້ແມ່ນວັນທີ 11 ເດືອນ 11 ເນາະ 2025 ໂຕ ໂອເຄ ໄປຊັ້ນພີ່ນ້ອງເນາະ ກະສຳລັບຄລິບນີ້ທາງບ່າວຈັນຂໍໂຕກ່ອນເນາະ ພົບເຈີກັນໃໝ່ອີກຄລິບໜ້າແລ້ວກັນເນາະ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ສະຫວັດດີ. ປ້າ ຜູ້ຫຍັງນະພີ່ນ້ອງເອີຍ. ໂອ້ ເພິ່ນແກ່ຫຍັງເດ້ມາບາດນີ້. ປາດ ໂອ້ຍ ແກ່ປີເນາະ. ປາດໂທ້ ຈັກນັກຄົນຈັກນັກປີພີ່ນ້ອງເອີຍ ລາວກໍໄດ້. ໄປເຊີພີ່ນ້ອງ ຂໍໂຕກ່ອນຄລິບນີ້ເດີເນາະ. ສະບາຍດີ ສະຫວັດດີ.